ວັນທີ 6 ຂອງ 10 ວັນແຫ່ງການອະທິຖານ ໃນຫົວຂໍ້ ອານາຈັກຂອງພະເຈົ້າໄດ້ມາແລ້ວ. ພະຄຳຂອງພະເຈົ້າໄດ້ມາເຖິງພວກເຮົາໃນວັນນີ້ ຊຶ່ງຢູ່ໃນພະຄຳພີລູກາ ບົດທີ 21 ຂໍ້ທີ 17 ອານາຈັກຂອງພະອົງໄດ້ຢູ່ທ່າມກາງພວກເຮົາແລ້ວ. ຄວາມລອດຂອງພະອົງໄດ້ມາຫາພວກເຮົາແລ້ວ ພີ່ນ້ອງທັງຫຼາຍ. ຢູ່ໃນພະຄຳພີລູກາ ບົດທີ 19 ພີ່ນ້ອງຈື່ບໍ່ເລື່ອງຂອງສັກຄາຍ? ມີວັນໜຶ່ງພະເຢຊູໄດ້ເດີນມາ, ພະເຢຊູເຫັນສັກຄາຍປີນຢູ່ເທິງຕົ້ນໄມ້ ແລະ ພະເຢຊູໄດ້ບອກສັກຄາຍວ່າ ສັກຄາຍ, ວັນນີ້ເຮົາຈະໄປເຮືອນຂອງເຈົ້າ. ຫຼັງຈາກພະອົງໄດ້ໄປເຮືອນສັກຄາຍແລ້ວ, ພະເຢຊູໄດ້ກ່າວວ່າ ວັນນີ້ຄວາມລອດພົ້ນໄດ້ມາເຖິງເຮືອນຂອງທ່ານແລ້ວ. ພະເຢຊູຢູ່ທີ່ໃດ, ທີ່ນັ້ນກໍຄືສະຫວັນ. ກ່ອນທີ່ພວກເຮົາຈະເຂົ້າໄປອານາຈັກຂອງພະເຈົ້າໄດ້ນັ້ນ, ອານາຈັກຂອງພະເຈົ້າຕ້ອງເຂົ້າມາຢູ່ໃນໝາກຫົວໃຈຂອງເຮົາກ່ອນ, ພີ່ນ້ອງ. ຢູ່ໃນໂຢຮັນບົດທີ 17 ຂໍ້ທີ 15 ພີ່ນ້ອງທັງຫຼາຍ, ພະເຢຊູໄດ້ອະທິຖານເພື່ອສາວົກຂອງພະອົງ, ຄືພະອົງໄດ້ອະທິຖານວ່າ ຂໍບໍ່ໃຫ້ສາວົກຂອງພະອົງນີ້ເປັນຂອງໂລກ ຫຼື ຢູ່ຝ່າຍໂລກ. ຢູ່ໃນມັດທາຍບົດທີ 6 ຂໍ້ 21 ເຊັ່ນດຽວກັນ, ພະເຢຊູໄດ້ເຕືອນພວກເຮົາທຸກໆຄົນວ່າ ເພາະຊັບສົມບັດຢູ່ທີ່ໃດ, ໃຈຂອງພວກເຈົ້າກໍຈະຢູ່ທີ່ນັ້ນ. ພີ່ນ້ອງທັງຫຼາຍ, ແຕ່ລະມື້ລະວັນນີ້ ພວກເຮົາຄວນຈະເບິ່ງໄປທີ່ອົງພະເຢຊູ. ພະເຢຊູບອກໃຫ້ພວກເຮົາເບິ່ງໄປທີ່ພະອົງ, ເບິ່ງໄປທີ່ອົງພະເຢຊູ ຄືຜູ້ບຸກເບີກຄວາມເຊື່ອຂອງພວກເຮົາ, ຜູ້ທີ່ຈະເຮັດໃຫ້ຄວາມເຊື່ອຂອງພວກເຮົາເຖິງທີ່ສຳເລັດ. ພີ່ນ້ອງທັງຫຼາຍ, ຂໍ້ພະຄຳພີມັດທາຍທີ່ພວກເຮົາອ່ານຜ່ານມາບອກພວກເຮົາວ່າ ພວກເຮົາຕ້ອງໃຊ້ຄວາມລຶ້ງເຄີຍກັບການໃຊ້ຊີວິດຢູ່ໃນໂລກນີ້ເໝືອນກັບທີ່ພວກເຮົາຈະໃຊ້ຢູ່ເທິງສະຫວັນ. ຖ້າພວກເຮົາຈົດຈ່ອຊີວິດຢູ່ໃນໂລກນີ້, ພວກເຮົາກໍຈະເປັນຂອງໂລກນີ້. ຢູ່ໃນໜັງສືຂອງນາງ ເອເລນ ຈີ ໄວ Miracle Ministry ໜ້າທີ 252 ໄດ້ບອກພວກເຮົາວ່າ ແຕ່ຖ້າພວກເຮົາຈົດຈ່ອຢູ່ກັບພະເຈົ້າ ແລະ ອານາຈັກຂອງພະອົງ, ອານາຈັກຂອງພະອົງກໍຈະມາຢູ່ທ່າມກາງພວກເຮົາ. ພີ່ນ້ອງທັງຫຼາຍ, ເຮົາເຊື່ອວ່າພະເຢຊູຈະສະເດັດມາໄວໆແລ້ວ. ແຕ່ເພື່ອໃຫ້ພວກເຮົາພ້ອມເຂົ້າໄປອານາຈັກຂອງພະອົງເມື່ອພະອົງສະເດັດມາ, ພວກເຮົາຕ້ອງເຊີນໃຫ້ອານາຈັກຂອງພະອົງນັ້ນເຂົ້າມາຢູ່ໃນຈິດໃຈຂອງພວກເຮົາກ່ອນ. ດັ່ງນັ້ນ, ຄຳພາວະນາອະທິຖານຂອງພວກເຮົາທຸກໆວັນ, ພວກເຮົາຄວນອະທິຖານວ່າ ໂອ້ພະອົງເອີຍ, ໂປດໃຫ້ອານາຈັກຂອງພະອົງນັ້ນເຂົ້າມາຢູ່ໃນຈິດໃຈຂອງຂ້ານ້ອຍທຸກໆວັນດ້ວຍ. ພະອົງກຳລັງເອີ້ນຫາພວກເຮົາທຸກໆຄົນ ໃຫ້ສ້າງອານາຈັກຂອງພະອົງໃຫ້ກາຍເປັນຈິງໃນວັນນີ້ ໂດຍຜ່ານການອະທິຖານເປັນປະຈຳທຸກໆວັນຂອງພວກເຮົາ, ການສຶກສາພະວັດຈະນະພະຄຳຂອງພະເຈົ້າ, ການອອກໄປຮັບໃຊ້ພະອົງ ແລະ ການໃຊ້ຊີວິດຂອງເຮົາຢູ່ໃນໂລກນີ້ໃຫ້ຄືເໝືອນຄືກັບຢູ່ສະຫວັນ. ຄຳວ່າອານາຈັກຂອງພະອົງມາຕັ້ງຢູ່ນັ້ນ ຄືຄວາມລອດຂອງພະອົງນັ້ນໄດ້ມາຫາພວກເຮົາແລ້ວ. ຢູ່ທີ່ບົນໄມ້ກາງແຂນ, ພະອົງໄດ້ສະຫຼະຊີວິດເລືອດເນື້ອຂອງພະອົງ ເພື່ອໄຖ່ຄວາມຜິດບາບຂອງພວກເຮົາ. ພີ່ນ້ອງທັງຫຼາຍ, ຖ້າພີ່ນ້ອງເຊີນເອົາພະອົງເຂົ້າມາຢູ່ໃນຊີວິດຈິດໃຈຂອງພວກເຮົາໃນວັນນີ້ ກໍຄືພວກເຮົາໄດ້ເຊີນເອົາອານາຈັກຂອງພະອົງເຂົ້າມາຢູ່ໃນຈິດໃຈຂອງພວກເຮົາ. ພວກເຮົາເປັນໄພ່ພົນຂອງພະເຈົ້າ, ເປັນພົນລະເມືອງຂອງພະເຈົ້າແລ້ວ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.